ສະບາຍດີພີ່ນ້ອງ ມາເບິ່ງວິທີຕີແບບແບບງ່າຍໆເນາະ ກັບບ່າວລັດ. ແລ້ວເຮົາກໍມາກົດເຫຼັກກັນເລີຍ ມາກົດເຫຼັກ ຈັງຫວະນີ້ເນາະ ເຫຼັກໄລ່ຕາມແປ້ນຫັ້ນ ຄວາມໜາຂອງຄານເນາະ ນີ້ໃສ່ປະມານນີ້ ໃສ່ແປ້ນ ມີເຫຼັກ ເຫຼັກຊຸບໃສ່ເລີຍພີ່ນ້ອງ ໃສ່ນີ້ເດີ ລະຫວ່າງຄານ 3 ແມັດ ເຮົາກໍໃສ່ຢູ່ປະມານຫົກໂຕພີ່ນ້ອງ. ແລ້ວກໍໃສ່ເຫຼັກນີ້ຫົກໂຕຕໍ່ຄານໜຶ່ງນີ້ນະ ນີ້ໃສ່ໄປເລີຍ ໜີບໃສ່ ໜີບໃສ່ຈັ່ງຊີ້ແຫຼະພີ່ນ້ອງ. ນີ້ຍັດລົງ ມັນບໍ່ລົງກໍເອົາລົງໃຫ້ລົງ ຊີ້ແຫຼະພີ່ນ້ອງ ໃສ່ໄປ. ຫຼັງຈາກນັ້ນຫາໄດ້ແນວໄດ້ລະດັບແລ້ວ ມັນຍັງບໍ່ຢູ່ນີ້ ເຮົາຈະຫາອັນດິນບລັອກນີ້ມາໃສ່ພີ່ນ້ອງ ເອົາດິນບລັອກມາໃສ່ວາງນີ້ ນີ້ຊຸບໃສ່ແບບນີ້ເນາະ ໃສ່ແລ້ວ ຫຼັງຈາກໃສ່ແລ້ວ ຕອນເພເຮົາຈະດຶງອອກເນາະ ນີ້ ໃສ່ຄານໜຶ່ງກໍໃສ່ປະມານສາມບ່ອນ ສີ່ບ່ອນນີ້ແຫຼະພີ່ນ້ອງ. ນີ້ໃສ່ໄປພີ່ນ້ອງ ນີ້ສຸດຍອດເລີຍ. ນີ້ ຕອນເທແລ້ວກໍຊິປະມານນີ້ພີ່ນ້ອງ ນີ້ເຫຼັກດິນຈີ່ດິນບລັອກທີ່ໃສ່ກໍເອົາອອກ ນີ້ ເອົາໃສ່ເຫຼັກຈັ່ງຊີ້ ໂອ້ ງ່າຍພີ່ນ້ອງ ໃສ່ເຫຼັກ ທີ່ໃສ່ເຫຼັກວິທີນີ້ງ່າຍພີ່ນ້ອງ ງ່າຍໆ ເບິດແຕ່ຕະປູສີ່ດອກເນາະ ຍອດເລີຍ.